ຊິມາບອກວິທີ ເວລາສະແກນເຂົ້າໜ້າຈໍເນາະ ມັນບໍ່ໄດ້ ມັນບໍ່ມັກຕິດເນາະ ເຮົາກໍຊິມາລົບລາຍນິ້ວມືຕົວເກົ່າອອກ ແລ້ວເພີ່ມນິ້ວມືຕົວໃໝ່ເຂົ້າໄປເນາະ ຂອງ Oppo A5s. ຢ່າງແລກເຮົາກໍເຂົ້າໄປທີ່ການຕັ້ງຄ່າ ແລ້ວເລື່ອນຫາຄຳວ່າລາຍນິ້ວມື ແລະ ໃບໜ້າລະຫັດຜ່ານເນາະ. ຕົວນີ້ເຮົາຊິໃສ່ລາຍນິ້ວມືຕົວເກົ່າ ແຕ່ຖືວ່າມັນເຂົ້າບໍ່ໄດ້. ຢ່າງແລກກົດລະຫັດຜ່ານໜ້າຈໍກ່ອນ. ມັນຊິມີຄຳວ່ານິ້ວໜຶ່ງ ນິ້ວສອງເນາະ ຈ້ຳເຂົ້າໄປ ແລ້ວກະລົບ ເຂົ້າໄປ ແລ້ວກະລົບ ແລ້ວມັນຊິມີຄຳວ່າເພີ່ມລາຍນິ້ວມືໃໝ່ເນາະ. ໃນກໍລະນີທີ່ວ່າເພີ່ມລາຍນິ້ວມືໃໝ່ນີ້ແມ່ນ ເຮົາໃຊ້ດົນແລ້ວ ແລ້ວມັນກະຊິເຄື່ອນໄປນຳເນາະ ສະແກນຂອງມັນທາງຫຼັງຂອງ Oppo A5s ນະ ມັນກະຊິເຄື່ອນໄປແດ່ ເພາະວ່າລາຍນິ້ວມືເຮົາກະເວລາຈັບນັ້ນຈັບນີ້ມັນກະຊິປ່ຽນໄປເນາະ. ເຮົາກະຕັ້ງໃໝ່ ຈົນວ່າມັນເຕັມຂອບພຸ້ນ. ທຳຕໍ່ ເຮັດຈົນມັນເຕັມຂອບຄືເກົ່າ. ວາງນິ້ວມືໃຫ້ມັນຕົງກັບເຂດຂອງລາຍນິ້ວມື ແລ້ວກໍເປັນການເສັດສິ້ນ. ທຳຕໍ່ໄປ ຖ້າວ່າຢາກເພີ່ມອີກເບື້ອງໜຶ່ງກໍກົດເພີ່ມອີກໄດ້ ຈ້ຳໄປຄືເກົ່າ. ຈັບໃຫ້ມັນເຕັມຂອບເດີ ຖ້າວ່າມັນບໍ່ເຕັມຂອບ ມັນກໍຊິເຕືອນໃຫ້ເຕັມຂອບແບບນັ້ນແຫຼະ. ອັນນັ້ນເສັດສິ້ນ. ລະຫັດຜ່ານໜ້າຈໍກັບລະຫັດຜ່ານຄວາມປອດໄພ ແລະ ລາຍນິ້ວມືສະແກນໃບໜ້າກໍຢູ່ໃນບ່ອນດຽວກັນເນາະ ໃນການຕັ້ງຄ່າ.